ແລະ ພິກຂຸນີສົງອັນເປັນພະສົງ ສາລະຕີເພິ່ນກໍໄດ້ທອດພີ່ນ້ອງ ແລ້ວກໍພັດທະນາ ຖວາຍ ຊົງສັນລະເສີນວ່າການຖວາຍສັງຄະທານ ບໍ່ເກັ່ງໂຫ ສະບາຍດີເດີ ສະບາຍດີ. ຕໍ່ໄປ ການຖວາຍສັງຄະທານຈົບເທົ່ານີ້ເດ້. ຈະເອ ເຂົ້າຕົ້ມນີ້ ມີຜົນຫຼາຍກວ່າ ທ່ານ ສິລະວັດເນາະ ຂໍຂອບຄຸນ ຂອບຄຸນ. ເອົາບຸນນຳກັນເດີພີ່ນ້ອງເດີເນາະ ສຸກກາຍສຸກໃຈ. ເປັນສັດທາຂອງແມ່ບຸນມີ ເພິ່ນຢູ່ທາງອອສເຕຣເລຍເນາະ. ສັງເກດວ່າ ຄອບຄົວພໍ່ອອກ ພາມີ ໄຊຍະລາດ ບ້ານດົງນາຄຳເນາະ ໄດ້ມາຖວາຍທຽນເຂົ້າພັນສາແມ່ຄູ ພ້ອມດ້ວຍຄອບຄົວຂອງແມ່ອອກ ບຸນທະວີ ອັງຕວນ ຈາກອອສເຕຣເລຍ ໄດ້ຖວາຍທຽນເຂົ້າພັນສາແມ່ຄູ. ສາທຸ ສາທຸ. ສະບາຍດີ ສະບາຍດີ ສະຫວັດດີເດີພີ່ນ້ອງເດີ ເບິດສູ່ຜູ້ສູ່ຄົນເນາະພີ່ນ້ອງ. ພົບພໍ້ບ່າວພາມີອີກແລ້ວພີ່ນ້ອງເອີຍເນາະ. ຕອນນີ້ກະອາບນ້ຳແຕ່ງໂຕລຽບຮ້ອຍເນາະພີ່ນ້ອງເນາະ. ບ່າວພາມີຊິຕຽມລົງວັດພີ່ນ້ອງເອີຍເນາະ. ມື້ນີ້ຊິຕຽມລົງວັດ ກຳຊິເຮັດຂົ້ວໜໍ່ໄມ້ລົງຈັງຫັນຕອນເຊົ້າແດ່ພີ່ນ້ອງເອີຍເນາະ. ລົງໄປໃສ່ພາເຂົ້າ. ຕອນນີ້ກະຖ້າສາວລາຕີພີ່ນ້ອງເອີຍເນາະ. ຈັ່ງໃດມາເອົາບຸນນຳກັນເດີພີ່ນ້ອງເນາະ ບຸນເຂົ້າພັນສາ. ເອື້ອຍສາ ສະບາຍດີເອື້ອຍສາ. ສະບາຍດີ. ສະບາຍດີ. ຍັງຖ້າສາວລາຕີກັບເອື້ອຍແຫຼມພີ່ນ້ອງ ບາງທີຊິໄປພໍ້ກັນຢູ່ວັດພຸ້ນແຫຼະເນາະ. ໂດຍ ທາງຫຼັງກະເຄື່ອງໃສ່ບາດພີ່ນ້ອງເອີຍເນາະ ຕຽມພ້ອມແລ້ວ. ອາບນ້ຳແລ້ວກະບໍ່ໄດ້ ບ່າວພາມີບໍ່ໄດ້ທາຫຍັງເນາະພີ່ນ້ອງເນາະ. ທຳມະດາທຳມະຊາດເຮົານີ້ແຫຼະພີ່ນ້ອງ ມີແຕ່ຫວີຜົມໜ້ອຍໜຶ່ງເນາະ. ຜົມກະຍາວແຫຼະພີ່ນ້ອງ ບໍ່ທັນລະຕັດເນາະ. ໂດຍ ປະເນາະ ຈັ່ງໃດກະໄປເບິ່ງອັນນະເຮົາພີ່ນ້ອງ ກະຊິມີທຽນແດ່ພີ່ນ້ອງເອີຍ ມີທຽນເຂົ້າພັນສາ ເຮົາຊິໄປຖວາຍວັດເນາະ. ເປັນສັດທາຂອງແມ່ຕູ້ບຸນທະວີ ອັງຕວນພີ່ນ້ອງ ແລະກະມີບ່າວພາມີແດ່ພີ່ນ້ອງເອີຍເນາະ ໄດ້ຊື້ຄົນລະຄູ່ພີ່ນ້ອງເອີຍ. ໂດຍຊິໄປຖວາຍໃຫ້ແກ່ວັດເນາະພີ່ນ້ອງເນາະ. ໂດຍມາເອົາບຸນນຳກັນເດີເນາະ. ຕັດພາບມາບັດນີ້ຢູ່ວັດເດີພີ່ນ້ອງເດີເນາະ. ກໍສະແດງວ່າທ່ານນາທາບໍລິກະໄດ້ທານຢູ່ໃນຫັ້ນ. ເຈ້ນາງເພິ່ນຖືອັນໝໍ້ຂົ້ວໜໍ່ໄມ້. ຕອນເວລາໝໍ້ຂ້າວເຂົ້າຕົ້ມເຂົ້າປາ ແຕ່ຕອນອະນາຖາບິນທະບາດທີ່ຫັ້ນນະ ເວລາເຮົາພານ້ອງ ຄວາມໄດ້ປະນາງເອີຍ ໄປພຸ້ນ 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 ພຸ້ນ ໄປເພິ່ນແຕ່ງພຸ້ນແຫຼະ. ໄດ້ມາຖວາຍຈຳນວນເງິນຢູ່ 50,000 ກີບ ຂອງອາຈານ ຂອງ ທານທີ່ບຸກຄົນເຊື້ອເຊີນໃຫ້ທານຜູ້ເຖິງພ້ອມດ້ວຍທິດຖິ ຮ້ອຍທານບໍລິໂພກ ມີຜົນຫຼາຍກວ່າ ງາມເນາະມື້ນີ້ເນາະ. ທານທີ່ບຸກຄົນເຊື້ອເຊີນໃຫ້ທານຜູ້ເຖິງພ້ອມ ດຽວເອົາໄປໃຫ້ເພິ່ນພຸ້ນ ຜູ້ທີ່ໃຫ້ບໍລິໂພກ ສະໝາຍຄວາມວ່າໃຫ້ພະໂສດາບັນດ້ອຍ ຮ້ອຍທານບໍລິໂພກ ພີ່ນ້ອງເອີຍເນາະ ມາໄປຟ້າວໆເລີຍ. ບາດນີ້ ນີ້ ທານທີ່ບຸກຄົນເຊື້ອເຊີນໃຫ້ ຄອບຄົວແມ່ອອກ ວັນວິໄລ ມອບໃຫ້ 20,000 ກີບ ຜູ້ດຽວບໍລິໂພກ ມີຜົນຫຼາຍກວ່າ ກຳລັງແຕ່ງ ອອກລີເນາະ ເພິ່ນນຳຄ່າໄຟຢູ່ 20,000 ກີບ. ໄປເບິ່ງນຳເພິ່ນເດີ ທານທີ່ເຊື້ອເຊີນໃຫ້ພະສັກກະທາຄາມີຮ້ອຍ ທາງແມ່ອອກສຸກສະຫວັນ ໄດ້ມານຳຄ່າໄຟ 100,000 ກີບ. ຂໍໃຫ້ທຸກຄົນສຸກສະຫວັດດີເດີ ທຳມາເດີ ສຸກກາຍສຸກໃຈເນາະ. ແຕ່ງປະນາງຕັກໂລດນະ ຕັກໂລດເຈົ້ານະ. ອະນາຄາມີກໍມີຜົນຫຼາຍກວ່າໃຫ້ແກ່ພະສະກະທາຄາມີ ໃຫ້ພະອະນາຄາມີຮ້ອຍທານກໍຫຼາຍກວ່າໃຫ້ຜູ້ດຽວບໍລິໂພກ ໃຫ້ທານແກ່ພະ ຄອບຄົວແມ່ອອກປະ ບ້ານດົງນາຄຳເນາະ ໄດ້ມາໂມທະນາປັດໄຈຢູ່ 100,000 ກີບ ພ້ອມດ້ວຍຊຸດສັງຄະທານໜຶ່ງຊຸດ. ຂໍໃຫ້ສຸກກາຍສຸກໃຈເດີ ປາດຖະໜາສິ່ງໃດສົມດັ່ງຄວາມປາດຖະໜາ ເງິນທອງໄຫຼມາເທມາເນາະ ທາງເຈົ້າໄຫຼເຂົ້າມາແລງເນາະ ເດີນທາງຕະຫຼອດປອດໄພ ມີແຕ່ສຸກກາຍສຸກໃຈ ມີແຕ່ໂຊກມີໄຊເດີ ສາທຸ. ບໍລິໂພກມີຜົນຫຼາຍ ໄດ້ມາໂມທະນາປັດໄຈຢູ່ 100,000 ກີບ ເປັນການສະບາຍ ຂໍໃຫ້ສຸກກາຍສຸກໃຈ ເງິນໄຫຼມາເທມາ ປາດຖະໜາສິ່ງ ປາດຖະໜາເດີ ສາທຸ. ເວລາດີອະ ມີຜົນຫຼາຍກວ່າທານ ບໍ່ມີຈານ ບໍ່ມີຈານ ບໍ່ມີ ໃສ່ໂລດລະ ໃສ່ໂລດ ໃສ່ຖ້ວຍ ໃສ່ຖ້ວຍໂລດ. ການທີ່ບຸກຄົນຖວາຍສັງຄະທານ ບໍ່ໄດ້ເຝົ້າສັກເດີ ບໍ່ນີ້ເດີ ໃຫ້ແກ່ສົງສອງຝ່າຍ ຄືພະສົງຝ່າຍ ຄືພະສົງທີ່ເປັນ ໂດຍ ເອົາບຸນນຳກັນ ແລະ ພິກຂຸນີສົງ ອັນເປັນ ເນາະ ພະສົງ ຄອບຄົວແມ່ອອກອິນເນາະ ຕັ້ງຄ່າໄຟເນາະ ຈະອີ່ມເນາະ ສາທຸ ສຸກໃຈ ສາລາຕີເພິ່ນກໍໄດ້ທອດພີ່ນ້ອງ ແລ້ວກໍປາດຖະໜາ ຖວາຍແກ່ພະພຸດທະເຈົ້າອົງດຽວບໍລິໂພກ ສັງຄະທານສຳຄັນເດ້ ຂໍລໍຟັງເດີ ນັ້ນໆໆ ພະພຸດທະເຈົ້າຊົງສັນລະເສີນວ່າການຖວາຍສັງຄະທານໃຫ້ແກ່ສົງ ແຕ່ບໍ່ເກັ່ງເດ້ ໄດ້ຜົນຫຼາຍກວ່າ ຄົນຫຼາຍເນາະມື້ນີ້ເນາະ. ແມ່ນ ເອົາຫາແດ່ບ່າວ ອັນນີ້ໄປໄວ້ຂ້າງກະຕ່າ ພະພຸດທະເຈົ້າເພິ່ນສັນລະເສີນສົງເປັນໃຫຍ່ ເພາະວ່າສົງຄືຜູ້ສືບທອດພະສາສະໜາຂອງພະອົງ. ຄັນບໍ່ມີພະສົງ ສາສະໜາກໍໝົດ ແຕ່ພະພຸດທະເຈົ້າບໍ່ໄດ້ນິບພານເລີຍ ບໍ່ມີຜູ້ໃດສອນ ແລ້ວບໍ່ມີຜູ້ໃດສືບທອດນະ. ໃຫ້ບອກສັງຄະທານ ຍ້າຍໄປຫຼາຍໆ ອັນກະໂຕກເນາະປານາງ ຍ້າຍໄປອັນຫຼາຍໆກະໂຕກ. ພີ່ນ້ອງໄດ້ອາຫານຫຼາຍຢ່າງມື້ນີ້ເນາະ. ອົງໃດມາໃຫ້ເຮົາຍິນດີໝົດ ຈະເປັນພະໃໝ່ພະເກົ່າ ຍາພໍ່ຍາຕາຫຍັງກໍຕາມນະ ບໍ່ເຈາະຈົງ. ອັນນີ້ບາງເທື່ອເຮົາກໍບົ່ງເອົາແຫຼະ ຫ້າມແພງລົດ ໄດ້ໂມທະນາປັດໄຈຢູ່ 200,000 ກີບ ສາທຸ ສຸກໃຈສຸກໃຈເດີ ປາດຖະໜາສິ່ງໃດກໍຈະໄດ້ກັບປາດຖະໜາເນາະ ເງິນຄຳໄຫຼມາເທມາເດີ. ຍາຄູນີ້ເດີ ຍາພໍ່ນັ້ນເດີ ຍາທ່ານນັ້ນເດີ ເປັນຊັ້ນໄປມົນພະນີ້ ມົນໃຫ້ເພິ່ນແຕ່ງໃຫ້. ຄອບຄົວພໍ່ອອກສົມສະດຸກເນາະ ໄດ້ໂມທະນາປັດໄຈເປັນຄ່າໄຟຢູ່ 100,000 ກີບເນາະ ສາທຸ ສຸກໃຈສຸກໃຈເດີ ປາດຖະໜາສິ່ງໃດສົມດັ່ງຄວາມປາດຖະໜາ. ເຊື່ອງໄວ້ບ່ອນໃດກໍໄດ້ປານາງ. ປ້າ ຄົນຫຼາຍເລີຍພີ່ນ້ອງເອີຍ. ໄປເນາະ ຊິໄປຖວາຍທຽນກ່ອນບັດນີ້. ທົດສອບ ໜຶ່ງ ສອງ ສາມ ສີ່ ທົດສອບ ນີ້ນະ ເອົາມາ. ອົງໃດກໍໄດ້ ສົງເປັນຕົວແທນຜູ້ສັງຄະມົງຄົນໃນໂລກນີ້ ສົງອົງນີ້ຄືສົງອົງອື່ນ ສົງເຫຼົ່ານີ້ຄື ຝົນຊິບໍ່ຕົກບໍ່ເນາະມື້ນີ້. ສາທຸ ໃສທີມງານບ້ານເຮົານະ ມີໃຜແດ່? ບໍ່ເກັ່ງໂຫ ສະບາຍດີເດີ ສະບາຍດີ. ຕໍ່ໄປ ປະໂກ້ ມີອັນສູງກວ່າ ແຫຼມຢູ່ເທິງນະ ແມ່ນຫຍັງບັດນີ້ສູງກວ່າການໃຫ້ທານ? ການໃຫ້ສັງຄະທານຈົບເທົ່ານີ້ເດ້. ແມ່ນຫຍັງມີສູງກວ່າໃຫ້ ເອົາເຂົ້າຕົ້ມມາໃຫ້ແມ່ເຖົ້າມາອັນນີ້ດູຫາ ເນາະ. ການທີ່ບຸກຄົນສ້າງວິຫາຣະທານ ຈະເອ ເອົາເຂົ້າຕົ້ມນີ້ ທັງສີ່ ມີຜົນຫຼາຍກວ່າທານທີ່ບຸກຄົນຖວາຍໃຫ້ ໂດຍ ສະບາຍດີ ອັນມີພະພຸດທະເຈົ້າຊົງເປັນປະທານ. ຮູ້ຈັກບໍ່ວິຫາຣະທານ? ກະສ້າງກຸຕິວິຫານນີ້ແຫຼະ ຖວາຍ ວິສາມາພ້ອມກັນ. ສາທຸ ຂໍອະນຸໂມທະນານຳຄອບຄົວແມ່ໃຫຍ່ຂຽມ ໄດ້ມາຖວາຍທຽນຈຳພັນສາເນາະ. ບໍ່ໄດ້ໄດ້ ເປັນສັດທາຂອງແມ່ບຸນມີ ເພິ່ນຢູ່ທາງອອສເຕຣເລຍເນາະ. ສັງເກດວ່າ ດຽວໄປເບິ່ງນຳກັນພີ່ນ້ອງ ສອງສາມຫ້ອງ ແລ້ວກໍມີຂອງບ່າວພາມີນຳເນາະ. ແມ່ນ ຂຸດດິນ ເສົາຊີ້ຟ້ານີ້ 2 ປີຍັງບໍ່ໄດ້ກໍ່ຝາເຂົາ ຫຼືກໍ່ຝາແລ້ວຍັງບໍ່ໄດ້ມຸງ ມາຕັດຫຼັງຄາ 3 ປີຍັງບໍ່ໄດ້ມຸງກໍມີ. ແມ່ອັນບໍ່? ທັງໆທີ່ຄົນເບິດ ໂມທະນານຳ ປີລະດຽວນະ ຄູວ່າ ໂອ້ ບໍ່ໄດ້ງ່າຍ ອັນຍາກ ບາງເທື່ອ ໂອ້ ອັນນີ້ປີໜຶ່ງ ຫຼືບໍ່ປີກໍແລ້ວ ຍັງບໍ່ແມ່ນ ເຮັດສອງຊັ້ນສາມຊັ້ນກໍມີ ແຕ່ເຮັດເປັນພະຄົນເບິດບ້ານເບິດເມືອງພີ່ນ້ອງ ຫຼັງດຽວນີ້ ໜ້າອິດອີ່ຫຼີບາດ. ໜ້າດຳພໍ່ຄົວ ເອົາອອກໃຫ້ເພິ່ນເຫັນເດ້ ໄດ້ ທຽນຈຳພັນສາໜຶ່ງຄູ່ ເຖິງ ໂຮງພໍ່ຜູ້ສອນ ໂຮງ ບ້ານອະນຸສານ ເມືອງພີນ ອະນຸໂມທະນາບຸນນຳຄອບຄົວພໍ່ອອກ ຄາມີ ໄຊຍະລາດ ບ້ານດົງນາຄຳ ໄດ້ມາຖວາຍທຽນເຂົ້າພັນສາໜຶ່ງຄູ່ ສາທຸ ຂໍເປັນບຸນເປັນກຸສົນ ພ້ອມດ້ວຍຄອບຄົວຂອງແມ່ອອກ ບຸນທະວີ ອັງຕວນ ຈາກອອສເຕຣເລຍ ໄດ້ຖວາຍທຽນເຂົ້າພັນສາໜຶ່ງຄູ່ ສາທຸ ສາທຸ ຂໍເປັນບຸນເປັນກຸສົນເດີ ເປັນບຸນຢູ່ດີມີແຮງ ກາຍສະບາຍ ປາດຖະໜາສິ່ງໃດ ຂໍໃຫ້ທຸກຄົນມາປາດຖະໜາ ການທຸກข์ຫາຍໂສກ ຫາຍໂລກ ຫາຍໄພ ຫາຍພະຍາດ ແຕ່ງແລ້ວບໍ່ຂັນເຈົ້ານະ? ໃຫ້ຂັນຕົວເອງຄ່ະ. ຮະ? ເດ້ ຂັນຂ້ອຍ ອາທິ ນ້ຳຢາໄດ້ແລ້ວບໍ່? ບໍ່ເຫັນວ່າເຂົາແຜ່ໃນເຮືອນ ລືມເອົາມາ ເຈົ້າວ່າຢູ່ພາມີ ຖິ້ມໄປແລ້ວນະ. ຄົນຫຼາຍເນາະ ນີ້ພີ່ນ້ອງ ພີ່ນ້ອງເອີຍ ອັນແມ່ນໄດ້ ຫຼາຍແຮງອີ່ຫຼີ ຂຶ້ນບໍ່ທັນ ສາລາຫຼັງໃໝ່ພີ່ນ້ອງ. ຝົນບໍ່ຕົກເນາະ ເພິ່ນໄດ້ ເພິ່ນເອົາຜ້າຕັງປູເອົາ ພີ່ນ້ອງເອີຍ ຫຼາຍເຕີບຢູ່ ແມ່ນ ຄົນຫຼາຍຫຼາຍ ພີ່ນ້ອງເອີຍ ມາເອົາບຸນນຳກັນເດີພີ່ນ້ອງ. ວ່າຕັ້ງແຕ່ເຫັນມາໃນເທື່ອນີ້ໄດ້ຫຼາຍນະ ແມ່ນເນາະ ຝົນກໍບໍ່ຕົກ ແລ້ວກໍຄົນຫຼາຍ ທົດສອບ ທົດສອບ ໜຶ່ງ ສອງ ສາມ ປີນີ້ຝົນບໍ່ຕົກພີ່ນ້ອງ ແລ້ວກໍຫຼາຍແຮງເນາະ ທົດສອບ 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 ມື້ນີ້ຫັ້ນມາແບບດຽວໆ ບໍ່ໄດ້ເອົາລູກມານຳບໍ່? ເອົາມາຫັ້ນແຫຼະ ພໍ່ເອົາເມືອ ບໍ່ ເອົາໄປໂຮງຮຽນ. ເອົາໃຫ້ອາຈານເພິ່ນນັ່ງໃຫ້. ມັນບໍ່ ມັນຫຼັບບໍ່? ມັນຫຼັບ. ຂໍຂອບຄຸນນຳໜ້ານຳຄອບຄົວຂອງພໍ່ລຽບ ພູທອນ ເພິ່ນເອົາລູກຫຼານໄດ້ມາຖວາຍທຽນພັນສາບາດໄຕ ໜຶ່ງຊຸດ ຫຼອດໄຟ ຂໍອຸທິດສ່ວນບຸນສ່ວນກຸສົນທາງດ້ານດວງວິນຍານຂອງແມ່ເຄືອວັນ ແລະ ນາງສີສະຫວັນ ນາງລາວ ຜູ້ເປັນລູກ ຂໍອຸທິດຫາດວງວິນຍານຂອງທ່ານທັງສອງ. ຄົນຫຼາຍແຮງພີ່ນ້ອງ. ຂໍໂມທະນານຳ ໄດ້ມາສ້າງຕົ້ນກາລະພຶກໜຶ່ງຕົ້ນ ທຽນພັນສາໜຶ່ງຄູ່ ເພື່ອອຸທິດທັງດວງວິນຍານ. ກາບພະພຸດ ກາບພະທຳ ກາບພະສົງ. ສາທຸ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສາທຸ. ສັກເຂ ກາເມ ຈະ ຮູເປ ສິລິຂາລະ ສາທຸ ໂວ ເມ ສຸນັນຕຸ. ທຳມັດສະວະນະກາໂລ ຍະພັນຕາ ທຳມັດສະວະນະກາໂລ ຍະພັນຕາ ທຳມັດສະວະນະກາໂລ ຍະພັນຕາ. ອິມິນາ ສະກາເຣນະ ຕັງ ພຸດທັງ ອະພິປູຊະຍາມະ ອະຣະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ອິມິນາ ສະກາເຣນະ ຕັງ ທຳມັງ ອະພິປູຊະຍາມະ. ຫຼືວ່າຂໍເລກ ຫຼືຈັ່ງໃດ ບໍ່ຈັກຂອງເຂົາແຫຼະ ເນາະ. ຄວາມຈິງເຮົາເປັນຊາວພຸດກໍສົມຄວນເນາະ ມາໄຫວ້ ມາກາບມາໄຫວ້ພະພຸດທະຮູບນີ້ແຫຼະ ຄືຕົວແທນຂອງອົງສົມເດັດພະສຳມາສຳພຸດທະເຈົ້າ. ປົກນີ້ແຫຼະ ໂອ້ຍ ຕົວຍາດໂຍມເນາະ ເຮົາເປັນຊາວພຸດ ເຮົາສົມຄວນຈະ ສຶກສາແລ້ວກໍຮຽນຮູ້ ແລະເປັນທຳ ແລະເປັນວິໄນ ມັນຈະເປັນບຸນເປັນກຸສົນແທ້ໆເນາະ. ແມ່ນບໍ່? ນີ້ແຫຼະເພິ່ນວ່າຢ່າຖືມົງຄົນຕື່ນຂ່າວ ຖືມົງຄົນຕື່ນຂ່າວແລ້ວ ໝ່ອງໃດເພິ່ນວ່າດີແລ້ວໄປ ຄົນຫຼາຍພີ່ນ້ອງເອີຍເນາະ ພາກັນໄປໄຫວ້ໄປກາບ ຂໍອະນຸຍາດຖ່າຍ ທຸກມື້ນີ້ຢາກມາຖວາຍ ຖວາຍໄດ້ເດີ ຕູ້ກໍບໍ່ແພງດອກ ໜ່ວຍໜຶ່ງ 5 ລ້ານກີບ 5 ລ້ານກີບ ອອກກັນ ຊ່ວຍກັນເປີດປັດໄຈ ລວມໆກັນກໍໄດ້ເນາະ ຜູ້ໃດທີ່ມີສະພາບສັດທາ ອາດຕະມາຊື້ເອງກໍມີຢູ່ດອກ ເງິນກັບປັດໄຈກໍມີຢູ່ ແຕ່ວ່າຄັນຜູ້ໃດມີສັດທານະ ເພິ່ນຍັງຂາດຫຍັງເກາະຕອນນີ້ກໍແລ້ວ ຕູ້ພະໄຕປິດົກ ເອົາຊື້ມາຖວາຍກໍດີ ກໍຈະໄດ້ເປັນບຸນເປັນກຸສົນ ບໍ່ ເພິ່ນຊິເອົາມາໄວ້ ແລ້ວເພິ່ນຊິເອົາປຶ້ມໃສ່ຫັ້ນ ວັດເຮົາທົ່ວປະເທດຊຸມື້ນີ້ ເພິ່ນແບບນີ້ບໍ່? ມີທຸກວັດ ພະໄຕປິດົກ ທັງພາສາບາລາ ພາສາບາລີ ທັງພາສາບາລີ ປະມານ 5 ລ້ານບໍ່? ສ່ວນໃຫຍ່ເປັນພວກມະຫາເພິ່ນ ເພິ່ນອ່ານອອກ ເພິ່ນແປໄດ້ຫັ້ນນະ ເປັນຕູ້ໄມ້ແບບນີ້ ເອົາແຕ່ພາສາລາວພໍແລ້ວ ນີ້ເພິ່ນກໍຖວາຍມາ ພະອາຈານມະຫາຕົ້ນ ເພິ່ນໄດ້ຂົນຂວາຍອອກຕົນຍາດໂຍມມາ ເພິ່ນຊິໃສ່ປຶ້ມໄວ້ຫັ້ນແລ້ວ ເປັນຈຳນວນເງິນເທົ່າໃດ 200 ກວ່າລ້ານ ກໍມີ 42 ຊຸດ ເພິ່ນກໍແຈກໄປແຕ່ລະເມືອງແດ່ ພາຍໃນນະຄອນໄກສອນເຮົາແດ່ ບາງວັດທີ່ບໍ່ທັນມີ ວັດທີ່ມີແລ້ວກໍເພິ່ນກໍບໍ່ໄດ້ຖວາຍ ນີ້ກໍຖືວ່າເປັນບຸນເປັນກຸສົນອັນໃຫຍ່ຫຼວງ ກໍຜ່ານມາແລ້ວ ວັນທີ 26 27 ນັ້ນ ເປັນງານຖວາຍພະໄຕປິດົກ ແລ້ວກໍສະເຫຼີມສະຫຼອງພະມະຫາເນນມະຫາທັງຫຼາຍ ອົງທຳບໍ່ທັນໄດ້ແລ້ວ ສາລາກໍໄດ້ ວັດສະດຸມີໝົດ ຄົບໝົດແຫຼະ ບໍ່ມີສ້າງດຽວນີ້ນະເນາະ ວຽດມັນຖິ້ມໄປແລ້ວ ມັນຈະໄປໃສ ວຽດມັນຕາຍແລ້ວກໍບໍ່ຈັກ ເພິ່ນມັນມາເລີຍ ສົງໄສຈະຕາຍແລ້ວກໍບໍ່ຈັກເດີ ຖິ້ມເຄື່ອງຂອງກໍຖິ້ມກອງເລ່ໆນຳໝົດນີ້ນະ ມື້ວານນີ້ພາກະຈົວໄປອະນາໄມຫ້ອງ ໂອ້ຍ ແຕ່ເຄື່ອງ ເອົາ ຂໍໂມທະນານຳຄອບຄົວຂອງແມ່ຂັນ ໂມທະນາປັດໄຈ 50,000 ກີບ ແມ່ຫຍັງອັນນີ້ ແມ່ແຫຼະ ແມ່ອອກແຫຼະ ບ້ານດົງນາຄຳ ໂມທະນາ 30,000 ກີບ ພໍ່ພົງສະຫວັດ 20,000 ກີບ ທ້າວມິງ ດົງນາຄຳ 120 ບາດ ທັບປ່ອງ ມີຫຍັງອັນນີ້ ນາງທັດສະພອນ 100,000 ກີບ ສາທຸ ແມ່ອອກ ຈັນທະໜອມ 100,000 ກີບ ສາທຸ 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 ແມ່ຂາວ ແມ່ຂາວ ລຳພັນ ໃຈດີ ໂມທະນາສ້າງສາລາໂຮງທຳ 200,000 ກີບ ຂໍອຸທິດໃຫ້ດວງວິນຍານຂອງທ່ານຜູ້ມີພະຄຸນທັງຫຼາຍ ໝາຍມີພໍ່ແມ່ປູ່ຍ່າອ້າຍນ້ອງ ເຈົ້າກຳນາຍເວນ ສາທຸ ສາທຸ ແມ່ເພັດສະເນາະ ແມ່ເພັດສະໝອນ ພ້ອມລູກຫຼານ 100,000 ຊຸດ ອຸທິດຫາດວງວິນຍານຂອງພໍ່ ແມ່ອີກອນ ຢູ່ບ້ານກຸດຊຸງ ເມືອງອາດສະພອນ ແຂວງສະຫວັນນະເຂດ ພ້ອມເຈົ້າທີ່ເຈົ້າຖານ ແລະ ສັບພະສັດທັງຫຼາຍ ສາທຸ ຂໍທ່ານນັ້ນຈົ່ງມາເທີດ ສາທຸ ສາທຸ ມິນາ ປຸນຍະກັມເມນະ ອຸປັດຊາຍະ ຄຸນູດຕະຣາ ອາຈາລິໂຍ ມາຕາປິຕາ ຈະ ຍາຕະກາ ປິຍາ ມາມັງ ສຸລິໂຍ ຈັນທິມາ ຣາຊາ ກຸນາວັນຕາ ນາຣາ ພິຈາ ບຳມາ ມາຣາ ຈະຕຸໂລກາ ປາລາ ຈະ ເທວະຕາ ຍະໂມ ມິຕາ ມະນຸດສາ ຈະ ມາສັດຕາ ວິລິກາ ພິຈາ ສັບເພ ສັດຕາ ສຸຂີ ໂຫນຕຸ ປຸນຍານິ ນິ ເມ ສຸຂັງ ຈະ ຕິວິດັງ ຕິຕຸ ຂິບປັງ ປະເພທະ ໂອມະຕັງ ອິມິນາ ປຸນຍະກັມເມນະ ອິມິນາ ນະ ຈະ ຂິບປະຫັງ ສຸລະເພ ເຈວະ ຕະນຸປະທານະ ເສຕະນັງ ເອ ສັນຕາເນ ອິນະ ທຳມາ ຍາວະ ນິບພານະ ທຸກ ສັນຕຸ ສັບພະທາເນວະ ຍັດສະ ຈາຕຸພາເວ ພາເວ ໂຫຕຸ ຈິຕັງ ສະຕິ ປັນຍາ ສະເລໂຄ ວິລິຍັງ ອິນາ ມາຣາ ກະສັງ ກາຕຸນຈະ ວິລິເຍສຸ ເມ ພຸດທາທິພາວະໂຣ ນາໂທ ທຳໂມ ນາໂທ ວະໂຣ ທຳໂມ ນາໂທ ພຸດໂທ ຈະ ສັງໂຄ ນາໂທ ທະໂຣ ມາມັງ ເຕສຸ ທຳມານຸພາເວນະ ມາໂຣ ກະສະ ລະພັນຕຸ ອາກາ taṃ veditabbo viññūhīti. Supaṭipanno bhagavato sāvakasaṅgho, ujupaṭipanno bhagavato sāvakasaṅgho, ñāyapaṭipanno bhagavato sāvakasaṅgho, sāmīcipaṭipanno sāvakasaṅgho, yadidaṃ cattāri purīsapurusāni aṭṭha purisapuggalā, esa bhagavato sāvakasaṅgho, āhuneyyo pāhuneyyo dakkhiṇeyyo añjalikaraṇīyo anuttaraṃ puññakkhettaṃ lokassāti. Bāhuṃ sahassamabhinimmitasāvudhantaṃ, garaṃ uditaghorasasenamāraṃ, dānādidhamma ສຸຂະພາບເຂັ້ມແຂງໝົດສູ່ຄົນ ໄປງ່າຍມາສະດວກເດີ ປອດໄພ ມີສຸຂະພາບເຂັ້ມແຂງໝົດສູ່ຜູ້ສູ່ຄົນ. ຂອງຂ້າພະເຈົ້າເອງໃນນາມສິລະວັດເນາະ ຂໍຂອບຄຸນຂອບຄຸນ ທາງ ຄົນຫຼາຍຫຼາຍພີ່ນ້ອງມື້ນີ້ເນາະ ໃນເມືອງເອີຍ ຫຼັກ 12 ເອີຍ ດົງນາຄຳເອີຍ ທີ່ໄດ້ມາຕັກບາດໃນບັນດາເຮົາເອງ ທີ່ໄດ້ມາ ແລະ ຊາວບ້ານຫາດນຳເຮົາ ທີ່ໄດ້ມາເຂົ້າຮ່ວມໃຈກັນເນາະ ໃນການມາໃສ່ບາດທຳບຸນມື້ນີ້ໃນວັນເຂົ້າພັນສາ. ຂໍໃຫ້ທຸກຜູ້ທຸກຄົນເດີນທາງຕະຫຼອດປອດໄພ ຂໍໃຫ້ທຳມະຮັກສາບຸນສູ່ຄົນ ອາຍຸ ວັນນະ ສຸຂະ ພະລັງ ຄວາມເຈັບຢ່າໄດ້ ຄວາມໄຂ້ບໍ່ໃຫ້ມີເດີ ສຸຂະພາບເຂັ້ມແຂງ ເປັນຕົ້ນວ່າ ແມ່ນຫຍັງກະສຸຂະພາບກັນມາກ່ອນເນາະ ເພິ່ນວ່າ. ຂໍເຊີນເດີ ໄປຕັກບາດແລ້ວເນາະ ທີ່ຢາກອະນຸໂມທະນາທານໃນການສ້າງສາ ຂໍແຈກເຮົາເນາະ ກຳລັງການດຳເນີນການສ້າງສາ ໂຍມມາກັນຫຼາຍປີແລ້ວ ເຫດຜົນກໍຍ້ອນວ່າຂາດປັດໄຈ ກໍຄ່ອຍເຮັດຄ່ອຍສ້າງໄປ ໄປເທື່ອລະກ້າວນັ້ນແຫຼະ ຂໍແຮງໃຈ ຫຼືວ່າປັດຈຸປັດໄຈນຳພີ່ນຳນ້ອງເຮົາ ເພື່ອການສ້າງສາ ຂໍໃຫ້ເພື່ອໃຫ້ມັນສຳເລັດເນາະ ຕາມເປົ້າໝາຍ. ມັນກະຊ່ວງນີ້ມັນກະໜ້າຝົນແດ່ ກະເຮັດຍາກໜ້ອຍໜຶ່ງເນາະ ແຕ່ກະພະຍາຍາມເລັ່ງ ມັນກະບອກບໍ່ໄດ້ເນາະ ແຕ່ການມຸງຫຼັງຄາກະເກືອບກັບ 80 ເປີເຊັນແລ້ວ. ເບິ່ງອາຈານອ່ານເອົາ ຜູ້ໃດມີປັດໄຈຫຼືເຄື່ອງສັງຄະທານເນາະ ຢາກ ອະນຸໂມທະນານຳແມ່ອອກດອນລີ ຄອບຄົວເນາະ ໄດ້ມາຖວາຍປັດໄຈ 100,000 ກີບ ຫຼອດໄຟໜຶ່ງຫຼອດ ທຽນພັນສາໜຶ່ງຄູ່ ຜ້າພົມໜຶ່ງຜືນ ນ້ຳດື່ມສີ່ແພັກ. ສາທຸ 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 ໃຈເພິ່ນເປັນໃນຄອບຄົວ ຂອງແມ່ອອກດອນລີ ເພິ່ນມີຄວາມສຸກ ສຸກກາຍສຸກໃຈ ໂດຍ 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 ໃຫ້ເພິ່ນມາປາດຖະໜາ ໂດຍ ຄົງຮຸ່ງເຮືອງ ຢູ່ດີມີແຮງຕະຫຼອດໄປ. ສາທຸ ສາທຸ. ເອົາບຸນນຳກັນເດີພີ່ນ້ອງເດີເນາະ ສຸກກາຍສຸກໃຈ. ຂໍຕ້ອນຮັບ ຂໍຮັບເນາະ. ຄອບຄົວຂອງນາງດາລີເນາະ ທ້າວຫົກເລີ ທ້າວຫົກເລີ ບັງຄະດີຫັງ ຖວາຍທຽນພັນສາ ດອກໄຟ ຜ້າໄຕ ເຄື່ອງອາບນ້ຳຝົນ ນ້ຳດື່ມສີ່ແພັກ ພ້ອມປັດໄຈ 100,000 ກີບ ຄອບຄົວທ້າວພູນີ ມີປັດໄຈ 20,000 ກີບ ຖວາຍປະກອບສ່ວນ ມາສົມທົບທຶນໃນການສ້າງສາລາໂຮງທຳຢູ່ຫໍແຈກ. ບຸນຮັກສາ ທຳມະຮັກສາ ໃຫ້ສຸຂະພາບເຂັ້ມແຂງໝົດສູ່ຜູ້ສູ່ຄົນ. ຂໍໂມທະນານຳຄອບຄົວຂອງຍາພວງ ບ້ານທ່າເອຫ້າງ ໄດ້ຖວາຍປັດໄຈ 100,000 ກີບ ຊື້ພະໄຕປິດົກເນາະ. ສາທຸ ເບິ່ງຊື້ພະໄຕປິດົກ ຊື້ຕູ້ພະໄຕປິດົກ ຊື້ໃສ່ຕູ້ໃສ່ພະໄຕປິດົກ ຕໍ່ໄປ 100,000 ກີບ ສາທຸ ສາທຸ. ຄອບຄົວຂອງພໍ່ອອກ ວົງພະຈັນ ກັບວົງສີ ແມ່ເວົ້າກັບວົງສີ ພ້ອມຄອບຄົວລູກຫຼານ ມາທຸກຄົນພາຍໃນຄອບຄົວ ໄດ້ຖວາຍຕົ້ນກະຖິນໜຶ່ງຕົ້ນ ມີປັດໄຈ 100,000 ກີບ ພ້ອມດ້ວຍເຄື່ອງບໍລິຂານບໍລິວານທັງຫຼາຍ ໄດ້ເຂົ້າປະສົງສາມະເນນ ຜູ້ຊົງສິນ ເພື່ອເປັນປະໂຫຍດໃຊ້ສອຍ ທັງໝົດເຫຼົ່ານີ້ ຂ້ານ້ອຍ ພ້ອມຄອບຄົວລູກຫຼານ ໃຫ້ເປັນຜູ້ບຸນບຸນ ຜູ້ເປັນດວງວິນຍານຂອງຍາພໍ່ດວງ ຂອງວົງສີ ທີ່ລ່ວງລັບໄປແລ້ວ ເປັນຄົນໄດ້ເຮັດໃຫ້ຊາດ ທີ່ໃກ້ບໍ່ໃກ້ກໍຕາມ ຫາຮູ້ຊາດແລ້ວມາເປັນຄົນທີ່ເປັນຂອງເຮົານີ້ ຂ້າພະເຈົ້າທຸກຄົນ ທຸກຄົນທີ່ມີໄປກໍຕາມ ຂອງຄອບຄົວ ຂອງພໍ່ ແລະ ຂອງແມ່ ຂອງພີ່ນ້ອງ ຂອງພີ່ ຂ້າພະເຈົ້າລູກຫຼານ ຂອງທຸກຄົນ ປາດຖະໜາສິ່ງໃດ ປາດຖະໜາໃຫ້ເປັນແມ່ທີ່ດີງາມ ຕະຫຼອດປອດໄພຢູ່ນຳກັນເດີ ສາທຸ ສາທຸ ສາທຸ. ຂໍໂມທະນານຳຄອບຄົວຂອງທ້າວຄຳເກັ່ງເນາະ ນາງລາຕີ ບ້ານດົງນາຄຳ ໄດ້ມາຖວາຍທຽນພັນສາໜຶ່ງຄູ່ ສາທຸ ສາທຸ ສຸກໃຈ ສຸກໃຈ ປາດຖະໜາສິ່ງໃດ ປາດຖະໜາທຸກຄົນເດີ ສາທຸ ສາທຸເດີ ຂໍຈາກປາດຖະໜາເນາະ ຜູ້ທີ່ມີຈິດໃຈໃຝ່ສັດທາ ໄດ້ຢາກຈະບໍລິຈາກໃນການສ້າງສາສາລາທຳເຮົາເນາະ ກໍເປັນເດີທາງໃນເດີ ຄະນະກຳມະການຕົກແຕ່ງໃຫ້ເນາະ. ໄປເນາະພີ່ນ້ອງເນາະ ກະຖືວ່າຮຽບຮ້ອຍແລ້ວເດີພີ່ນ້ອງເອີຍ ມາທຳບຸນໃສ່ບາດເຂົ້າພັນສາເນາະ ລາຕີເນາະ ສຸກກາຍສຸກໃຈພີ່ນ້ອງເອີຍ. ສາວລາຕີເພິ່ນມາຖວາຍຫຍັງກໍມື້ນີ້? ຖວາຍທຽນເນາະ ບ່າວພາມີກໍຖວາຍທຽນ ແລ້ວກະແມ່ຕູ້ບຸນທະວີເພິ່ນກະໃຫ້ມາຖວາຍທຽນເຂົ້າພັນສາພີ່ນ້ອງເອີຍ ຄົນລະຄູ່ເນາະ ຂໍໃຫ້ສຸກກາຍສຸກໃຈເດີພີ່ນ້ອງເດີເນາະ. ຄືວ່າມື້ນີ້ຄົນມາຫຼາຍແຮງພີ່ນ້ອງເອີຍ ຄົນຫຼາຍແຮງເນາະ ຫຼາຍກວ່າແຕ່ລະປີພີ່ນ້ອງເອີຍ ຖືວ່າມື້ນີ້ມາເອົາບຸນນຳກັນ ພຸ້ນເນາະ ທາງເບື້ອງສາລາໂຮງທຳພີ່ນ້ອງເອີຍ ກະເພິ່ນກະດີໃຈຫຼາຍເນາະພີ່ນ້ອງເນາະ ຫຼາຍຄູ່ຫຼາຍຄົນພີ່ນ້ອງເອີຍ ມາທຳບຸນໃສ່ບາດເຂົ້າພັນສາ ໂດຍ ປະເນາະ ຈັ່ງໃດກະປະມານນີ້ເດີພີ່ນ້ອງເດີເນາະ ດຽວບ່າວພາມີຊິໄປຕິດເຂົ້າກ່ອນ ໄປຕິດເຂົ້າອັນ ໄປຢາດນ້ຳອີກກ່ອນພີ່ນ້ອງເອີຍ ໂດຍ ຫຼາຍຄູ່ຫຼາຍຄົນ ຈັ່ງໃດກະມາເອົາບຸນນຳກັນພີ່ນ້ອງເອີຍ. ໄປພົບພໍ້ກັນຄລິບໜ້າເດີພີ່ນ້ອງເດີ ມື້ນີ້ຫັ້ນເອົາແນວກິນມາລົງຈັງຫັນເຊົ້າແດ່ພີ່ນ້ອງເອີຍ ກັບມາຖວາຍທຽນແດ່ເນາະ ພົບພໍ້ກັນຄລິບໜ້າພີ່ນ້ອງ ສະບາຍດີ ສະບາຍດີ.